ມັນເລິກບໍ່? ວິດີໂອທີ່ທ່ານຈະໄດ້ເຫັນຕໍ່ໄປນີ້ ມັນບໍ່ແມ່ນນ້ຳຂອງ, ມັນບໍ່ແມ່ນຫ້ວຍຮ່ອງຄອງບຶງ. ນີ້ມັນແມ່ນເສັ້ນທາງເລກທີ 13 ເໜືອ ຢູ່ເມືອງກາສີ ກາຍເປັນນ້ຳຂອງໄປທັນທີ ເມື່ອພາຍຸພັດຜ່ານເຂົ້າມາມື້ຄືນນີ້ເຕັມໆ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນອີກແລ້ວທ່ານຜູ້ຊົມເນາະ. ທັກທາຍສະບາຍດີກັນ, ຄລິບນີ້ມີເລື່ອງລາວຂໍ້ມູນຂ່າວສານຈາກປະເທດລາວຂອງພວກເຮົາຢ່າງເຊັ່ນເຄີຍ. ເຊິ່ງຂ່າວເດັ່ນຂ່າວດັງມື້ນີ້ມີຄລິບວິດີໂອຢາກມານຳສະເໜີ ເປັນເຫດການນ້ຳຖ້ວມຖະໜົນ, ນ້ຳປ່າໄຫຼຫຼາກ. ຄັນຊິວ່າຖ້ວມມັນກະບໍ່ແມ່ນ, ຄັນຊິວ່າບໍ່ຖ້ວມມັນກະຖ້ວມ. ແຕ່ຖ້ວມລັກສະນະແນວນີ້ມັນບໍ່ໄດ້ເອີ່ຖ້ວມແລ້ວກະຍຶງຢູ່ ຄືຕາມເສັ້ນທາງໃນນະຄອນຫຼວງວຽງຈັນ. ອັນນີ້ເປັນນ້ຳປ່າໄຫຼຫຼາກ ໄຫຼມາຈາກທີ່ສູງລົງມາທີ່ຕ່ຳ. ລົດທີ່ຈະມາຈາກຫຼວງພະບາງກະມາຄ້າງຢູ່ທີ່ກາສີ, ລົດຂຶ້ນໄປທາງວຽງກະມາຄ້າງຢູ່ກາສີ, ບໍ່ສາມາດພັດຜ່ານຈຸດບໍລິເວນປ້ຳນ້ຳມັນໂຕນີ້ໄປໄດ້. ເພາະປັດຈຸບັນນ້ຳປ່າໄດ້ໄຫຼຫຼາກ ຖ້ວມຂຶ້ນມາຖະໜົນຫົນທາງ, ຖ້ວມເຂົ້າປ້ຳນ້ຳມັນ, ມີເຮືອນຊານບ້ານຊ່ອງປະຊາຊົນບາງບ່ອນກະຖືກນ້ຳຖ້ວມໄປເປັນທີ່ຮຽບຮ້ອຍແລ້ວ. ມື້ວານນີ້ກັບມື້ນີ້ ພວກເຮົາກະຕັ້ງໜ້າຕັ້ງຕາເຝົ້າລະວັງວ່ານ້ຳຊອງຈະເອີ່ລົ້ນຂຶ້ນຝັ່ງບໍ່, ເຮົາຈະໄດ້ຍິນຂ່າວຮ້າຍ, ແຕ່ຜົນສຸດທ້າຍນ້ຳຊອງວັງວຽງຍັງມິດງຽບບໍ່ໄດ້ເພີ່ມຂຶ້ນ, ແຕ່ວ່າເມືອງກາສີ ສຳຜັດວ່າເກີດນ້ຳຖ້ວມຢູ່ມາຫຼາຍຮ້ອຍປີ, ປະຊາຊົນກໍບອກວ່າຫາກະເຈີຄັ້ງນີ້ຄັ້ງດຽວ, ທັງໆທີ່ເປັນເມືອງຢູ່ເຂດພູດອຍ, ແຕ່ເປັນຫຍັງນ້ຳຈຶ່ງຖ້ວມ? ແລ້ວອີກບໍ່ເທົ່າໃດພໍນາທີ, ນ້ຳໂຕນີ້ມັນກໍຈະໄຫຼເຂົ້າມາສູ່ນ້ຳຊອງ, ແລ້ວເມືອງວັງວຽງຈະເປັນຈຸດຕໍ່ໄປຫຼືບໍ່? ລາຍລະອຽດໃຫ້ທຸກຄົນໄປເບິ່ງຄລິບໆນີ້ສາກ່ອນ ຈາກປະຊາຊົນຜູ້ທີ່ເພິ່ນຖ່າຍເອົາມາ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ແຕ່ວ່າຍັງບໍ່ທັນໄດ້ຂຶ້ນເຮືອນເທື່ອ ເພາະວ່າເຮືອນສູງ, ເຮືອນຢູ່ສູງຢູ່. ແຕ່ວ່າຖ້ວມຮ້ານອາຫານ. ແມ່ ຮ້ານອາຫານເຂົ້າບໍ່? ຮ້ານອາຫານນ້ຳມັນເຂົ້າ. ແຕ່ວ່າຖ້ວມຕັ້ງແຕ່ນີ້ ນີ້ຖ້ວມໝົດເລີຍນີ້ນະ ແຖວນີ້ນະ. ແຕ່ວ່າອັນທີ່ສຳຄັນກໍຄື ອັນນີ້ແມ່ນຫົນທາງຫັ້ນນະ. ຫົນທາງຊິໄປເຂົ້າເມືອງກາສີ ຊິໄປເມືອງແປກເມືອງນານ. ຖ້າຄົນໃດທີ່ມາແຕ່ວຽງຈັນກໍຄືຊິມາບໍ່ໄດ້ເດີ. ຄົນໃດທີ່ມາແຕ່ວຽງຈັນ ນະຄອນຫຼວງວຽງຈັນ ແລ້ວຊິຂຶ້ນໄປພວກຫຼວງພະບາງ ໄປຫຼວງພະບາງ ໄປນັ້ນໄປນີ້ນະ ໄປບໍ່ໄດ້. ເພາະວ່າອັນນີ້ມັນເສັ້ນຂາດແລ້ວ ເສັ້ນທາງຂາດແລ້ວ ເພາະວ່າໄປບໍ່ໄດ້ແລ້ວ. ໂອ້ ເຫັນແຕ່ເຟສບຸກ ບັດນີ້ຖືກມາ ຖືກກັບໂຕເອງແລ້ວບັດນີ້. ໂອ້ ເຮົາກໍວ່າບໍ່ເຄີຍນ້ຳຖ້ວມ ກໍວ່ານ້ຳຖ້ວມ ບໍ່ເຄີຍຖ້ວມກໍຖ້ວມ ແບບ ລົດຄາໄວ້ຫຼາຍເตื้ອຍ. ມັນເລິກບໍ່? ແມ່ນ ແຕ່ລະປີກໍບໍ່ເປັນ. ແມ່ນແລ້ວ ເລກ 13 ເໜືອເນາະ. ລົດມາແລ້ວເຂົາເຈົ້າຊິລົງວຽງຈັນກໍລົງບໍ່ໄດ້ ເພາະວ່າມັນຖ້ວມເບິດເດ້ ຖ້ວມເບິດ. ເມືອງກາສີໄປ ເສັ້ນທາງເມືອງກາສີ ທາງເຂົ້າເມືອງກາສີເດີ. ນີ້ ຜູ້ໃດແມ່ນທີ່ມີລົດຕູ້ລົດຜ່ານຕະຫຼອດເນາະ ທາງເຂົ້າເມືອງກາສີໄປທາງເມືອງນານ ເມືອງຫຼວງພະບາງນີ້ນະ ໄປບໍ່ໄດ້ ເພາະວ່າລົດຄາເບິດເລີຍ ໄປບໍ່ໄດ້. ພວກມັນຈະໄປຢູ່ນຳດຽວ ໄປ. ເທື່ອເນາະ ມັນຊິມາເຈີກັບຕົວເອງ. ເອົາ ເປັນຈັ່ງໃດ ທຸກຄົນເຫັນແລ້ວຫຼືຍັງ ວ່າຜົນກະທົບຈາກຝົນຕົກໜັກຈາກພາຍຸນີ້ນະ ມັນເຮັດໃຫ້ເຮືອນຊານບ້ານຊ່ອງ, ພື້ນທີ່ທຳມາຫາກິນຂອງພໍ່ແມ່ປະຊາຊົນ, ໄຮ່ນາຕາກ້າ ເກີດຄວາມເສຍຫາຍ ແລະ ສິ່ງຕໍ່ໄປເຮົາຈະພາກັນເຮັດແນວໃດຕໍ່ນັ້ນ ເຮົາຕ້ອງລະມັດລະວັງກັນກະແລ້ວກັນ ທ່ານຜູ້ຊົມ. ອັນນີ້ຄື ນີ້ ຄລິບຍັງມີມາຕໍ່ເນື່ອງ ທ່ານຜູ້ຊົມ, ຍັງມີຄລິບມາຕໍ່ເນື່ອງ ຕໍ່ເນື່ອງ ລຽນຕິດຢູ່ປັດຈຸບັນນີ້ນະ. ດຽວມາຟັງຄຳຄິດຄຳເຫັນຂອງ FC ແຟນຄລັບດູ ເຂົາວ່າຈັ່ງໃດ. ພໍ່ແມ່ປະຊາຊົນວ່າ ຂໍໃຫ້ພີ່ນ້ອງທາງເມືອງກາສີປອດໄພເບິດທຸກຄົນເດີ ວ່າຊັ້ນ. ຍັງຈະຕົກອີກຮອບມື້ອື່ນ ອີກມື້ອື່ນ ໂອ້ຍ ວ່າຊັ້ນເດ. ເປັນຕາດີຕົນຊາດເດີທ່ານຜູ້ຊົມ. ຄັນຊິໄປຊ່ວຍເຫຼືອມັນກໍເປັນໄປບໍ່ໄດ້, ຊິເອົາຫຍັງໄປຊ່ວຍ? ໃຜກໍບໍ່ມີ. ຊ່ວງນີ້ຊ່ວງລະດູເຂົ້າຍາກໝາກແພງ, ໃຜກໍຕ້ອງດູແລເບິ່ງແຍງຕົນເອງ. ປ້ຳນ້ຳມັນໂຕນີ້ຮັບຊຶກໜັກທ່ານຜູ້ຊົມເອີຍ. ໂອ້ຍ ວ່າຊັ້ນ ຕາຢ້ານເນາະ. ສູ້ໆເດີພີ່ນ້ອງ ບ້ານບວມພຸກເຮົາ, ຂໍໃຫ້ທຸກສິ່ງທຸກຢ່າງປອດໄພເດີ ວ່າຊັ້ນ. ສູ້ໆພີ່ນ້ອງເມືອງກາສີ. ຄອມເມັນນີ້ບອກວ່າ ສູ້ໆເດີ ຂໍໃຫ້ທຸກຄົນປອດໄພ. ສະພາບອາກາດປ່ຽນແປງໄປຫຼາຍ ວ່າຊັ້ນ. ບໍ່ມີຄຳຊິເວົ້າ ສູ້ໆເດີພີ່ນ້ອງ. ອັນນີ້ກໍທັກທາຍສະບາຍດີກັນໄດ້. ເສັ້ນທາງເລກທີ 13 ເໜືອຫວາ ແອດ ວ່າຊັ້ນ. ແມ່ນ ເສັ້ນທາງເລກທີ 13 ເໜືອເດີທຸກຄົນ. ປອດໄພທຸກຄອບຄົວເດີ. ການຖ່າຍທຳວິດີໂອດີຫຼາຍ ເພາະໄດ້ອະທິບາຍເຂົ້າໃຈໄດ້ດີ. ໂອ້ ອັນນີ້ກໍຍ້ອງຍໍ. ສູ້ໆເດີພີ່ນ້ອງບວມພຸກ, ຂໍໃຫ້ປອດໄພທຸກໆຄອບຄົວເນີ ວ່າຊັ້ນ. ຕາຢ້ານແທ້ນໍ ວ່າຊັ້ນ. ໂອ້ຍ ທ່ານຜູ້ຊົມເນາະ ເປັນຕາຢ້ານແຮງ, ນ້ຳປ່າມາບາດດຽວເນາະ. ອັນນີ້ຄືຄວາມຄິດຄວາມເຫັນຂອງປະຊາຊົນລາວເຮົາ ມີຕໍ່ເຫດການນ້ຳຖ້ວມທາງກາສີໃນມື້ນີ້. ເກີດມາເປັນຮ້ອຍວັນພັນປີ ກໍບໍ່ເຄີຍເຈີແບບນີ້ຈັກເທື່ອ. ເປັນໃຜໃຜກະຮັບບໍ່ທັນ ຕັ້ງໂຕບໍ່ໄດ້ເນາະ. ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້. ຝາກທຸກຄົນສົ່ງກຳລັງໃຈໃຫ້ພີ່ນ້ອງຊາວກາສີແດ່ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.